ສຸກສະບາຍດີພໍ່ແມ່ພີ່ນ້ອງ ເອັຟຊີ ທັງຝັ່ງໄທ ແລະ ຝັ່ງລາວເນາະທ່ານຜູ້ຊົມ. ວັນນີ້ກໍຖືວ່າບ່າວຫຼວງເງິນຊິພາທ່ານຜູ້ຊົມໄປຫາໜໍ່ໄມ້ເນາະ ຫາໜໍ່ໄມ້ ໜໍ່ໄມ້ບົງ ໜໍ່ໄມ້ໄລ່ນະ ໄລຍະທາງກໍໄກເຕີບເນາະ ມາແຕ່ບ້ານປະມານຢູ່ 8 ກິໂລ ຖືວ່າໄກສົມຄວນເນາະ. ລົດຈັກຂອງເຮົາກໍປາກໄວ້ຢູ່ຖຽງ ແລ້ວຕອນນີ້ເຮົາກໍຊິໄປຫາເບິ່ງ ເຮົາໄປເລາະເບິ່ງເນາະ. ແຕ່ກ່ອນຖືວ່າອອກຫຼາຍ ມີໜໍ່ບົງໜໍ່ໄລ່ເນາະ. ໄປ ໄປຫານຳກັນທ່ານຜູ້ຊົມ ໄປ. ຄືເຫັດ ໂອ້ ເຫັດຕີບ ໂອ້ ຄັກແທ້ເດ້ ຍັງອອກຢູ່. ເຫັດຕີບໄດ້ຫຼາຍ ຕົວເຮົາລາບກໍແຊບ ແກງໃສ່ໜໍ່ໄມ້ກໍ ໂອ້ ຄັກ. ມັນເປັນກິນນົວໆເນາະ ສົມຊື່ເຫັດຕີບ ກໍຈະຄ້າຍຄືຊີ້ນທ່ານຜູ້ຊົມ. ເບິ່ງ ມີຈັກດອກຕົວນີ້. ພໍໄດ້ມາກະປ໋ອງໃໝ່ເດ້. ຫອມ ແມ່ນ. ກໍຄືຫາໜໍ່ໄມ້ຈອດເດ້ທ່ານຜູ້ຊົມ ເອົາໜໍ່ໄມ້ຈອດ ແກງແຊບ. ໜໍ່ຈອດ. ກໍຖືວ່າຮອດແບບເຄິ່ງທາງກໍແມ່ນທ່ານຜູ້ຊົມ ກໍຖືວ່າຮອດນີ້ ບັນຍາກາດກໍຖືວ່າ ໂອ້ ດີຫຼາຍ ມັນຮົ່ມເນາະ ອາກາດຮົ່ມດີ ບໍ່ໄດ້ເປັນລົມ ແລ້ວກໍມີປ່າໄມ້ ແລ້ວກໍເປັນທີ່ອາກາດເຢັນໆ ຖືວ່າມາຮອດນີ້ຖືວ່າຢາກນັ່ງພັກຜ່ອນ ບໍ່ເມື່ອຍກໍຢາກນັ່ງວ່າຊັ້ນ ແຕ່ຕອນນີ້ເມື່ອຍແທ້ ຍ່າງມາໄກເຕີບ ປະມານຢູ່ຫຼັກໜຶ່ງ ຈາກບ່ອນລົດເຮົາຈອດເນາະ ຫຼັກຫຼືຫຼັກກວ່າ ເກືອບຊິເຂົ້າ 2 ຫຼັກເນາະ ກໍຖືວ່າໄກສົມຄວນ. ຕອນນີ້ເຮົານັ່ງພັກຜ່ອນເອົາແຮງກ່ອນ ຖືວ່າຍ່າງມາເລື້ອຍໆ ເພາະເຮົາຊິມາຢູ່ປາຍຂອງຫ້ວຍເນາະ ປາຍຂອງຫ້ວຍ ເຮົາກໍຊິຍ່າງເລາະລົງໄປເລື້ອຍໆ ແລ້ວກໍລົງໄປໃສ່ບ່ອນລົດເຮົາຈອດເນາະ ມັນຈັ່ງບໍ່ໄດ້ກັບໄປກັບມາທ່ານຜູ້ຊົມ. ໂອ້ ບັນຍາກາດຖືວ່າງາມສົມຄວນ. ຄືເຢັນຫຼາຍເນາະ ສຽງແມງໝູ່ແມງຫຍັງຮ້ອງເງດໆໆ ໂອ້ ເຂົ້າຫູ ຄືສຽງແຫຼມໆນ້ອຍໆ ຕົວແຮງເຕີບເນາະ ເຂົ້າແກ້ວຫູເລີຍ. ແລ້ວກໍມີສຽງແບບສຽງນົກ ສຽງນົກຮ້ອງ ນົກນ້ອຍຮ້ອງ. ສຽງນົກແຕ່ລະໂຕຮ້ອງຕ່າງກັນ ຖືວ່າມ່ວນເນາະ ຖືວ່າບົ່ງບອກກັບວ່າທຳມະຊາດຍັງສົມບູນຢູ່. ຢາກໄປ ຢາກໄດ້ ຢາກໄດ້ມາ. ຖືວ່າຮົກຂະໜາດທ່ານຜູ້ຊົມ ລອດໄປເນາະ ມັນຮົກແຮງ. ຮົກຄັກຮົກແນ່ ປາໂທ້ ປວດແອວ ຖືວ່າປວດແອວຫຼາຍເນາະ ມັນເປັນຮົກ ມັນຮົກແບບມັນເປັນອຸ່ມ ເຮົາກໍຕ້ອງລອດໄປເນາະ ລອດໄປຂ້າມໄປ. ເປັນຖ້ຳ. ຢູ່ໄປຢູ່ມາຮູ້ສຶກຊິຄັນທ່ານຜູ້ຊົມ ປີງຈັບພໍ ໂອ້ ໜາຍ ຮູ້ສຶກຊິຄັນໆ ແມ່ນຫຍັງວະ ເບິ່ງແລ້ວແມ່ນປີງຈັບ ໂອ້ ເປັນຕາໜາຍເນາະ ພໍ ໃຫຍ່ນະ. ໝາກຂ່າເນາະ ເຮັດໃດເຮົາຊິໄດ້ມັນ ເຫັນໝາກດຽວຊັ້ນ ກໍສູງປານໃດ ເບິ່ງຊິໃຊ້ວິທີອ່ອນ. ນີ້ກຳລັງຈະກິນ ເຢັນກັນ ອັນນີ້ມັນອອກກ່ອນ ມັນຈັ່ງບໍ່ຂາດເນາະ. ແກະເປືອກດອກມັນອອກບໍ່ໝົດ ຊິບາດ ແຕ່ວ່າທາງໃນມັນຫາບໍ່ບາດ ຕົວນີ້ກິນບໍ່ໄດ້ ແຕກຂາ ໝາກແຕກຂາ. ທີ່ກິນກະເອົາເປືອກອອກ ມັນມີເປືອກສັບ ອ່ອນໆ ອ່ອນ ເປືອກອອກ ມັນຈັ່ງບໍ່ບາດ. ໃສ່ມີດ ໂຄດອອກແບບໜູເລີຍ. ແລ້ວລະໄດ໋ຈັ່ງນີ້ ສຸດຍອດ. ຜົນລະໄມ້ໄດ້ມາຈາກປ່າ ຖືວ່າແຊບຫຼາຍ. ເອົາອີກ ໜ່ວຍທີສາມແລ້ວເດ້. ທັງໝົດມັນຊິມີຈັກເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໃນ ມັນຈະຢູ່ຂ້າງໃນນີ້. ຮຽບຮ້ອຍ. ໃນແກ່ມັນ ມັນແກ່ມັນຈະເປັນຈັ່ງຊີ້ທ່ານຜູ້ຊົມ ຖືວ່າໄປໝົກໄຟເນາະ ໝົກໄຟແລ້ວກໍທຸບ ທຸບແລ້ວກໍຖືວ່າມັນຫອມ ມັນກໍແບບໃຫ້ກິນໃນມະຂາມ ແຕ່ມັນຊິແຂງກວ່າ ແບບເຮົາອົມແລ້ວກໍຫຍ້ຳ ກົບໆໆ ມັນກໍຄ່ອຍແຕກມັນໄດ໋. ຄັກ ໄປຕໍ່ບາດນີ້ ໝົດລະ ຍ່າງໄປຍ່າງມາແຕນຕອດ ນີ້ເດ້. ໂອ້ ເປັນອັນນັ້ນໝົດ ໝົດແລ້ວ ມັນບໍ່ເປັນລູກຫຍັງ. ເນາະ ທ່ານຜູ້ຊົມ ກໍຖືວ່າຫຼັງຈາກເຮົາໄປຫາໜໍ່ໄມ້ເນາະ ເຮົາກໍຊິໄດ້ກັບບ້ານຕອນນີ້ເນາະ. ນີ້ ໜໍ່ໄມ້ກໍຖືວ່າຫຼາຍເຕີບເດ້ເນາະ ກໍຖືວ່າມີໜໍ່ບົງ ແລ້ວກໍມີໜໍ່ໄມ້ໂຕດເນາະ ເອັດອີກສອງດອກກໍບໍ່ໄດ້ ກໍຍານາງເຮົາໄປກຽມກັນໄວ້ ໄວ້ທາງເກົ່າ ເພາະວ່າຢູ່ບ້ານເຮົາບໍ່ມີນະ ຖືວ່າຫຼາຍສົມຄວນ. ກໍຖືວ່າຊິໄດ້ກາບລາພີ່ນ້ອງເນາະ ກັບບ້ານ ກັບໄປຫາຕົ້ມຫາແກງກ່ອນບາດນີ້. ຖືວ່າຕົ້ນທ່ຽງກໍຊິໄດ້ແກງກ່ອນເນາະ ເຫຼືອຈາກນັ້ນເຮົາກໍຊິຕົ້ມ ຕົ້ມໄວ້ເນາະ ກ້ອຍແຈ່ວກິນໄປຊະ. ຖືວ່າຊິໄດ້ກັບ ຂໍກັບລາພີ່ນ້ອງ ຂໍຄຳວ່າສະບາຍດີ ບາຍບາຍ.